ເກີດເຫດການລົດຕິດແລ້ວບັດນີ້. ຢູ່ບ້ານຂອງບ່າວຫຼັງເນາະ ມາໄດ້ສອງສາມມື້ ແລ້ວກໍມາເບິ່ງລົດຕິດບັດນີ້. ຄິດວ່ານີ້ເຫດການລົດຕິດຢູ່ວຽງລະ ກັບມາບ້ານກໍລົດຕິດຕຶມ ເພາະວ່າຊ່ວງນີ້ເພິ່ນກຳລັງແປງທາງເນາະ. ໂອ້ ລົດບັນທຸກຫົວລາກຍາວໆ ຫຼາຍຄັນຕິດຢູ່ນີ້ເລີຍ ຢູ່ເສັ້ນທາງຢູ່ແຖວບ້ານນາໂຄງນີ້ເນາະ ເມືອງຮຸນ ແຂວງອຸດົມໄຊເນາະ. ລົດຕິດແທ້ຕິດ ແຕ່ວ່າບັນຍາກາດຕອນແລງນະ ພໍດີວ່າຈະອອກໄປວຽກ ແລ້ວກະລົດຕິດແບບນີ້ໄປບໍ່ໄດ້ເລີຍ ເພາະວ່າທາງໜ້າເພິ່ນ ດ້ານລຸ່ມພຸ້ນນະ ເພິ່ນກຳລັງແຕ່ງຂົວໃໝ່ຢູ່ເນາະ. ຮັລໂຫຼ ລົດຕິດຢູ່ນາໂຄງນີ້ ໄປບໍ່ໄດ້ເທື່ອ. ບໍ່ຮູ້ແຫຼະ ລົດເຂົາຕິດບັກຫຼາຍຢູ່ນີ້ ໄປບໍ່ໄດ້ເລີຍ ລົດຈັກໄປບໍ່ໄດ້. ບໍ່ຮູ້ແຫຼະ ລົດຕິດຢູ່ນີ້ ຕິດຮອດຕະຫຼາດພຸ້ນລະຕິດຽວນີ້. ໂອ້ໂຫ ພໍດີໝູ່ກໍໂທນຳແລ້ວບັດນີ້. ທາງດ້ານນີ້ກໍເຕັມເລີຍບັດນີ້ ລົດບັນທຸກນ້ອຍໃຫຍ່ເນາະ ລຽນແຖວເຕັມເລີຍ. ບັດນີ້ລົດຫົກລໍ້ຊິຕົກຮ່ອງນີ້ເດ້ບັດນີ້. ຄັນຕົກຮ່ອງຄາຢູ່ນີ້ຖືວ່າໄປບໍ່ໄດ້ເລີຍ. ໂອ້ ທາງໜ້າຕົກແລ້ວ. ນີ້ຈະແມ່ນວັດນາໂຄງເນາະ ຢູ່ເມືອງຮຸນ ແຂວງອຸດົມໄຊເນາະ. ເບິ່ງລົດຫົກລໍ້ນີ້ໜ້າຈະຂັບບໍ່ເປັນປານໃດເນາະ ທາງກໍບໍ່ໄດ້ແຄບອີ່ຫຍັງນະ ມາຊື່ໆກໍໄດ້ເນາະ ແຕ່ລາວຫັກລໍ້ທາງໜ້າຫຼາຍ ລໍ້ຈົນວ່າຕົກທາງນະ. ທີ່ຈິງມາຊື່ໆກໍໄດ້ນະຕອນນີ້. ຫຍຸ້ງຍາກເນາະ. ແຕ່ນີ້ແຫຼະ ຢູ່ຖະໜົນຫົນທາງ ຄົນຂັບລົດເປັນກໍມີ ຄົນບໍ່ເປັນກໍມີເນາະ. ໃຜທີ່ບໍ່ເປັນກໍອາດຈະເຮັດໃຫ້ຜູ້ອື່ນຫຍຸ້ງຍາກໜ້ອຍໜຶ່ງນະ. ອັນນີ້ກໍບໍ່ວ່າກັນເນາະ ເພາະວ່າກໍເປັນເລື່ອງທຳມະດາປົກກະຕິເນາະ. ບໍ່ມີຜູ້ໃດທີ່ວ່າຈະເປັນຈະເກັ່ງໝົດທຸກຢ່າງເນາະ. ມີເກັ່ງແດ່ ບໍ່ເກັ່ງແດ່ເນາະ ເປັນເລື່ອງທຳມະດາ. ຄ່ອຍຮຽນຄ່ອຍຝຶກໄປ. ຈັງຫວະນີ້ມາຊື່ໆເລີຍ ມາຊື່ໆເນາະ. ຖ້າແມ່ນບ່າວຫຼັງມາຊື່ໆເລີຍ. ລົດອັນ ເຂົາເຈົ້າເປີດໄຟຂ້າງໃຫ້ລະ ລາວໜ້າຈະບໍ່ເຫັນເນາະ. ມັນໜ້າຈະມືດ ລາວເບິ່ງແວ່ນໜ້າຈະບໍ່ເຫັນດີ. ໜ້າຈະມີຝຸ່ນແດ່ບໍ່ເນາະ. ລາວເບິ່ງບໍ່ເຫັນດີ ລາວກໍອາດຈະຢ້ານໄດ້ເນາະ. ບັດນີ້ມາເລື້ອຍໆແລ້ວ ເລີ່ມມາແລ້ວ ເລີ່ມຖອຍມາໄດ້ແລ້ວ. ເບິ່ງລົດຫົວລາກກໍຈະຂຶ້ນມາເນາະ ດ້ານລຸ່ມພຸ້ນ. ເປັນຄັ້ງແລກເລີຍທີ່ວ່າເສັ້ນທາງບ່ອນນີ້ລົດຕິດແບບນີ້ນະ. ມາແລ້ວ ລາວຖອຍມາແລ້ວຕອນນີ້. ເຂົາເຈົ້າຈະໃຫ້ລົດທາງດ້ານລຸ່ມຂຶ້ນມາກ່ອນເນາະ. ດຽວຈັກໜ່ອຍຮອດແຖວລຸ່ມ ບ່າວຫຼັງຈະເກັບໃຫ້ເບິ່ງ ພາບເບິ່ງນະວ່າເປັນຫຍັງລົດຈຶ່ງຄານະ. ໂອ້ໂຫ ວຸ່ນວາຍຂະໜາດເລີຍ ໃຫ້ເບິ່ງເນາະ ລົດຫຼີກກັນ. ແລ້ວຄັນນີ້ຂຶ້ນມາແລ້ວເນາະ. ປ້າ ລົດຫົວລາກທັງໃຫຍ່ທັງຍາວນີ້ຂຶ້ນມາແລ້ວ ເຂົາເຈົ້າປ່ອຍລົດທາງລຸ່ມຂຶ້ນມາກ່ອນ. ຄັ້ງແລກເລີຍທີ່ວ່າເສັ້ນທາງບນນີ້ລົດຕິດແບບນີ້. ບັນຍາກາດ 6 ໂມງປາຍເນາະຕອນນີ້. ເອົາ ບັດນີ້ກະຊິງກັນໄປເນາະ. ໜ້າຈະປ່ອຍລົດຢູ່ດ້ານລຸ່ມຂຶ້ນມາຈົນໝົດກ່ອນເນາະ ລົດຢູ່ດ້ານເທິງຈຶ່ງສາມາດລົງໄປໄດ້ນະ. ອາດຈະອີກດົນເບິ່ງຊົງນະ. ໂອ້ ລົດຕິດຍາວແທ້ຍາວວ່າ ຮອດລຸ່ມພີ້ເລີຍ. ຍ່າງໄປເບິ່ງນຳກັນ. ຈະໄປຕະຫຼາດບໍ່ວະ? ໂອ້ ສະບາຍດີ ສະບາຍດີ. ເຂົາເຮັດຫຍັງ? ແປງເສົາໄຟຕິ? ໄດ້ຍ່າງໄປແລ້ວບັດນີ້ ໄປຕະຫຼາດເລີຍ. ລົດຈັກໄປໄດ້ຕິ? ລົດຈັກໄປໄດ້ບໍ່? ໄດ້ ລົດຈັກນີ້ໄປໄດ້ ລົດຈັກນະ. ບໍ່ ຄັນລົດຄັນນັ້ນບໍ່ຟ້າວມາກໍທ່ຽວໄດ້ນະ ສູງນີ້. ມາຕັນຢູ່ຫົນທາງເລີຍ ໂອ້ ບັດນີ້. ໃຫຍ່ມາຕັນ ລົດຍາວໆ ລົດຕັນຢູ່ຫົນທາງແລ້ວບັດນີ້. ຢາກໄດ້ອີກຄັນໜຶ່ງມາອັດຢູ່ຫັ້ນແລ້ວກໍແລ້ວ. ບໍ່ໄດ້ແຫຼະລົດນະ ລົດຈັກໄປໄດ້ ລົດຈັກນະ ມາແມ່ ມາຮັບອ້າຍໄປພຸ້ນນະ. ມາຮັບອ້າຍແລ້ວໄປພຸ້ນນະ. ໂອເຄ ໂອເຄ. ຂີ່ລົດບໍ່ໄດ້ເນາະ ຍ່າງເອົາໄປ. ໄປນີ້ລົດໜີບເລີຍລະເມື່ອກີ້ນີ້. ອ້າຍຍ່າງມາຮອດຕະຫຼາດລະ. ເບິ່ງ ລົດຕິດຈົນມາຮອດຕະຫຼາດເລີຍ, ລົດບັນທຸກຍາວໆຕິດແບບນີ້. ລອງໄປເບິ່ງໄປວ່າ ສາວເປັນຫຍັງເນາະ? ເປັນຜູ້ສາວ. ລອງໄປເບິ່ງບໍ່ ວ່າມັນຈະຍາວຕິດໄປຮອດໃສ? ລອງເບິ່ງເນາະ. ດຽວຈະລອງຂີ່ລົດເລາະເບິ່ງ. ອໍ ລົດຕິດຈົນວ່າຮອດໃນເມືອງເລີຍ. ນີ້ເປັນຄັ້ງແລກທີ່ວ່າມີເຫດການລົດຕິດຢູ່ເມືອງຮຸນນີ້ຍາວແບບນີ້ເລີຍ. ເອົາ ໄຟດັບເນາະມື້ນີ້ເນາະ, ໄຟດັບແລ້ວພະນັກງານເພິ່ນແປງໄຟບາດນີ້. ແປງໄຟລົດບັນທຸກຍາວບໍ່ຮູ້ເນາະ ໄປເອົາບາດນີ້ ຂາໄປບໍ່ໄດ້ບາດນີ້ ກໍເລີຍຕິດ. ໂອ້ ຖືວ່າຍາວສົມຄວນ. ມີແຕ່ລໍຖ້າໃຫ້ເພິ່ນແປງໄຟແລ້ວພຸ້ນແຫຼະຈຶ່ງໄດ້ໄປນະ. ອໍ ຈົນຮອດເມືອງພີ້ເນາະ ປານຫຼິ້ນບຸນບາດນີ້. ພຸ້ນ